ນບໍ່ແກ້ວ ສຸພັນວັນນອນ ບໍ່ໃຫ້ມີຄວາມເຈັບເປັນເປັນ ບໍ່ໃຫ້ມີພະຍາດບັດອື່ນ. ແມ່ນ ອັນນີ້ແຫຼະ ຂໍພະຍາດອັນໃດ ອັນນີ້ຄືມອບຂວັນ ປົກປັກຮັກສາຕະຫຼອດ. ໂອ້ ອັນນີ້ ໂອ້ ໂດຍ ໂດຍ ມອບທາງນີ້ ມີໄມ້ຊະແລ້ວ ຕະກຽງຕະຟ້າຕະກາງນີ້ ອີຫັງນີ້ ຄືຈຸກຈຸກກອດ ຈຸກຄຸກຈຸກກວງ ມີອາກຈະຮ້ອນ ໂອ້ ພະຍາດບາດໄຂ້ ໂຄລິກໂຄງແດງ ທອກໄປນີ້ ນີ້ ພະຍາດຄືເຈັບນີ້ເດີ ຄືລັອກຄືນັ່ງຫາດລຳພູ ໂອ້ຍ ນີ້ໄດ້ປົກປັກຮັກສາ ອອກຈາກນ້ຳດຶກດຳບັນ. ສະບາຍດີພີ່ນ້ອງຝັ່ງລາວຝັ່ງໄທ ຢູ່ຕ່າງປະເທດກະຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານ. ມື້ນີ້ກະຄືເກົ່າຄືເດີມເນາະ, ມື້ນີ້ບ່າວສັກຊິພາພີ່ນ້ອງເຂົ້າໄປທ່ຽວຊົມບ້ານຫ້ວຍສະລຸນເນາະ, ເຊິ່ງອອກຈາກບ້ານທີ່ບ່າວສັກມາກະວົງປະມານ 17 ກິໂລແມັດເນາະ. ທາງກະບ່າວສັກກະບໍ່ໄດ້ຖ່າຍໃຫ້ເຫັນເນາະ ເນື່ອງຈາກວ່າມັນເປັນເສັ້ນທາງຍາກລຸກລັງເນາະ ລຸກລັງ ເສັ້ນທາງຍາກເນາະ ເສັ້ນທາງທີ່ບ່າວສັກມາ ທີ່ເຫັນຢູ່ເນາະ ວ່າມາຈາກກ່ຽວມານີ້ ແລ້ວກະຈະຂຶ້ນມານີ້ ເສັ້ນທາງໄປບ້ານຫ້ວຍສະລຸນນີ້ກະຄ່ອນຂ້າງວ່າລຸກລັງຫຼາຍ ທາງຍາກຫຼາຍພີ່ນ້ອງ. ກະໄດ້ຍິນຂ່າວເນາະ ບ່າວສັກໄດ້ຍິນຂ່າວວ່າ ພີ່ນ້ອງບ້ານຫ້ວຍສະລຸນເພິ່ນຊິຂຶ້ນເຮືອນໃໝ່ ຂຶ້ນເຮືອນໃໝ່ ກະພໍດີຕາມຄຳຂໍຂອງ FC ເພິ່ນວ່າຢາກເຫັນພິທີການຂຶ້ນເຮືອນໃໝ່ຂອງຊົນເຜົ່າໄປເນາະ. ມື້ນີ້ບ່າວສັກກະໄດ້ມີໂອກາດຊິໄດ້ເຂົ້າໄປ ຊິຖ່າຍໃຫ້ພີ່ນ້ອງໄດ້ເຫັນວ່າຊິມີວິທີແນວໃດ ເຂົາຊິເຮັດ ເຂົາເຮັດແບບໃດເນາະ. ຊັ້ນເຮົາໄປພ້ອມໆກັນເລີຍ. ຈ້ອງກ່ອນໄວ້ ຈ້ອງເບິ່ງນະ. ເອີຍ. ຢູ່ດີມີແຮງເດີ ຈອງເດີ. ໃສ່ໄດ້ເລີຍນະ ກັນເລີຍ ເຮີ້ຍ. ຍິ້ມໄດ້ແມ່. ແທງກາ ເຈັບປາກເຈັບຊ່ອງພະຍາດເຈັບນີ້ເຈົ້ານະ ເລີກປັດອອກໄດ້ຕະຫຼອດ. ອ້າວ ມາເບິ່ງນີ້. ຖອກເຮືອແມ່ອ້ອມຕິກ ເອົາເລີຍກະຕິກ ນີ້ເລີຍແມ່ຕິກ ຊິຕາມໂອນໄດ້ຜູ້ຫຼານ ແບບເປັນເກາະໄດ້ ເອະ ໂອ້ ໄປເລີຍເກາະ ເກາະ ອັນນະ ວ່າທາງປະນຳມັນ ຕາມເຊັ່ນບໍ່ ເອົາຍໍມືມາຊ່ອງເບື້ອງ ຊ່ອງເບື້ອງເລີຍ ເຈົ້າ. ເອົາແຂນເຮີເດ້ ລອງຟ້າເດ້ ສາມທີນີ້ ເອົາຊ່ອງເບື້ອງ ທຳອັນໄຟອັນທ່ອງໄດ້ ໂອ້ ແມ່ນອາຊໍນີ້ເຂົາເປັນພັນຄືລູກພັນມາແຕ່ອຸພະນະ ພັນນີ້ກໍແມ່ນທຳແອບໝົດ ຈຸນັງຈະລອງປົກປັກຮັກສາ ໂອ້ ໜູເນັງດາບໜູງົວເດັກລອດ ແອະ ຈະເດີນໃຫ້ແຕກດອມເຊຍເຊຍດອມຄອມ ດຶງໄອ້ຈ້ອງໄດ້ ເທມມາລຸນພະຍາດບັດໄຂ້ຄົນກ່ອນຂະທອກເດັກລອດ ລະອາຕິກລະໄດ້. ນີ້ແຫຼະ ຮີດຄອງຂອງຊົນເຜົ່າປາຍພີ່ນ້ອງ ເຈົ້າ. ເພິ່ນຈະມາຫາກັນແລ້ວເພິ່ນຈະໄດ້ມັດແຂນເນາະ ຂຶ້ນເຮືອນໃໝ່ ບໍ່ວ່າຜູ້ໃດມາ ຫຼືວ່າແຂກມາ ເພິ່ນກໍຈະໄດ້ມັດແຂນໃຫ້. ຂາໄກ່ນີ້ເຮັດຕາມຄອງເລັກໆນ້ອຍໆ ພີ່ນ້ອງ ເຈົ້າ ຫຼາຍ ໂດຍ. ມອບຂັນມອບແກ້ວ ສຸຂັນວັນນອນ ບໍ່ໃຫ້ມີການເຈັບການເປັນ ບໍ່ໃຫ້ມີພະຍາດບັດອື່ນ ແມ່ນ ອັນນີ້ແຫຼະ ຂໍພະຍາດອັນໃດ ອັນນີ້ຄືມອບຂວັນ ຂວັນໃຫ້ເຈົ້າຂອງເຮືອນ ໃສ່ ຫາເງິນຫາຄຳໄດ້ ໃຫ້ໄດ້ເດີ ເຮືອນໃໝ່ນີ້. ເຈົ້າໜ້າທີ່ເອົາຈັ່ງນີ້ເດ້ ໄປແອນ ເອົາລົງຕາມລົງ ເອົາອັນມຽນ ເອົານະ ເຂົາຊື່ຕາມມຽນນະ ສັບດອງລະ ນັ້ນແຫຼະ ເຮັດເປລະ ຂອບໃຈ. ຈະມີອັນ ມີໂຊຍ ມີຂັນຫ້າ ມີຫິ້ງ ຄັກແນ່ບໍ່? ມີແລ້ວ ອັນ ນີ້ກໍມີ ແລ້ວ ແຕ່ອັນນີ້ມັນກຳລັງແຕ່ມັດຟັນ ຂັນສີ່ ຂັນຫ້າ ໂອ້ ນີ້ ນີ້ກຳລັງກິນນະ ໂດຍ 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 ເຮັດຕາມຮີດຕາມຄອງ ໂດຍ ຈະມີອັນຂັນຫ້າເນາະ ຕະຫຼອກຕະແລ້ວ ຂັນສີ່ ຂັນຫ້າ ຕະແລ້ວພີ່ນ້ອງ ເຈົ້າ ເຈົ້າ ຕະແລ້ວຢູ່ດິນ ໂດຍ ໂດຍ ຕະແລ້ວເຂົາແມ່ນແລ້ວນີ້ແຫຼະ ໂດຍ ເພິ່ນຊິເຮັດຕະແລ້ວ ໄດ້ເຮັດຂັນຫ້າແດ່ເນາະ ເຈົ້າ ໃສ່ແອບເຂົ້າເນາະ ເຈົ້າ ໃສ່ແອບເຂົ້າແລ້ວຈະໄວ້ເທິງຫົວບ່ອນເນາະ ເຈົ້າ ນີ້ພີ່ນ້ອງ ຈະມີຂັນຫ້າເນາະ ເຈົ້າ ຂັນຫ້າ ຂັນຫ້າ ຂັນສີ່ ຂັນສີ່ ເຈົ້າ ໂອ້ ຂັນສີ່ນະພີ່ນ້ອງ ຈະໃສ່ຂັນສີ່ແລ້ວ ຫຼັງຈາກອັນເສັດພິທີ ຫຼືວ່າສຳເລັດການສູ່ຂວັນແລ້ວ ເພິ່ນຈະມາດູດເຫຼົ້າໄຫ້ເນາະ ເຈົ້າ ແມ່ນບໍ່? ກິນເຫຼົ້າໄຫ້ນຳກັນ ໂອ້ ຫວານພີ່ນ້ອງ ເຫຼົ້າໄຫ້ນີ້ຫວານ ຄົນມີແຂກ ຜູ້ໃດ? ສວນລຸງ ໂອ້ ທຽນປາກບໍ່ໄດ້ ບໍ່ຈຸດທຽນແບບວ່າ ອັນນັ້ນເນາະ ມັນບໍ່ຄືທີ່ຄອງ ໂດຍ ທີ່ເຂົາໄປເດ້ ໃນນີ້ເດ້ ໂດຍ ໂດຍ. ໂອ້ ອັນນີ້ຈະແມ່ນເຮັດຮີດຕ້ອນຮັບ ຕ້ອນຮັບ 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 ໂດຍ ແມ່ນໆ ຕ້ອນຮັບ ຮີດຕ້ອນຮັບເດ້ພີ່ນ້ອງ ໂອ້ ໄດ້ກິນເຫຼົ້າຂາວເດ້ພີ່ນ້ອງ ຮີດຕ້ອນຮັບນີ້ຈະໄດ້ໃສ່ເຫຼົ້າຂາວເນາະ ກິນເຫຼົ້າຂາວ ໂດຍ ຖືວ່າບໍ່ມີຫຍັງຫຼາຍ ບໍ່ມີພິທີຫຍັງຫຼາຍ ກະມີເຫຼົ້າໄຫ້ໄກ່ໂຕເນາະ ພີ່ນ້ອງເນາະ ເຮັດຮີດເຮັດຄອງທີ່ເພິ່ນເຄີຍເຊື່ອຖືກັນມາແຕ່ກ່ອນເນາະ ຫຼັງຈາກທີ່ເພິ່ນຍິນຫັ້ນແລ້ວຈະໄດ້ຖອກໃສ່ ຖ້ວຍເນາະ ເພື່ອເຮັດຮີດເຮັດຄອງ. ໂດຍ ໂດຍ ຂໍໃຫ້ຄຳຄູນເດີ ພວກເຮົາຢູ່ເຮືອນໃໝ່ ນ້ອງ ຄົນບໍ່ໄດ້ນະ ບໍ່ສະບາຍເດ້ເນາະ. ໂດຍ ບໍ່ທຸກນະ ບໍ່ມີສົ່ງຂາຍເອົາ. ໂດຍ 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 ບໍ່ເປັນຫຍັງ ໂດຍ. ບໍ່ ໂດຍ ໂດຍ ເຂົາເວົ້າຢອກຊື່. ໂດຍ ໂດຍ ແນ່ ເພິ່ນຈະເອົາມາຍິນໃສ່ນີ້ເນາະ ເພື່ອເປັນຮີດເປັນຄອງ. ໂດຍ. ກັບມື້ນີ້. ໂດຍ ກັບມື້ນີ້. ແຕັບຢູ່ຫັ້ນບໍ່? ຮະ? ແຕັບຢູ່ຫັ້ນ. ຢູ່ ວ່າຄາວຽກບໍ່ໄດ້ມາ ຕິດພາລະກິດແດ່ໜ້ອຍໜຶ່ງ. ມາມື້ນັ້ນເລີຍບໍ່ຖາມເຮົາ. ອ້າວ ໂດຍ ຖາມມື້ນັ້ນແຫຼະບໍ່ຮູ້. ໂດຍ ພໍດີວ່າມາ ເດ ບໍ່ເຫັນ ບໍ່ຮູ້ຜູ້ໃດຈັກຄົນເດ້ເນາະ. ມື້ນີ້ກະ ມາມື້ທຳອິດຫັ້ນຕິ ມື້ນັ້ນ. ໂດຍ ແມ່ນແລ້ວ. ນີ້ກໍເຂົາບອກກັນນະ ວ່າເມືອບໍ່ຮູ້ເດ້ ວ່າຊັ້ນ ເຂົາບໍ່ຮູ້ແທ້ ເຂົາບໍ່ຮູ້. ໂດຍ ໂດຍ ຄືແຕັບແທ້ ເປັນນັ້ນຮູ້ໝົດ. ໂດຍ ໂດຍ ໄປຫາຢູ່ເດ້ ແອກໍ ໂດຍ ເຮົາໄປລ້ຽງງົວຢູ່ ແອຫັ້ນເຮົາ. ໂດຍ ແຕ່ໄປມັນຄົນລືມ. ໂດຍ ແຕ່ ໂດຍ ໄປຈ່າຍຄ່າ ໂດຍ ໄປຫາຕະຫຼອດແລ້ວ. ອັນແບກເສົາແບກອັນເຂົາອັນສັບຟາກໄປທີ່ລຸ່ມ. ສັບຟາກເຮືອນ ຟາກໃຫ້ແລ້ວ ແລ້ວ ຫາໄດ້ກໍໄປຫາ ເສົາກໍແບກແລ້ວ. ໂດຍ ອອກໄປແລ້ວ ສັບກັນແລ້ວ. ແມ່ ຈ່າຍເຂົາຢູ່ລຸ່ມ ໄປເບິ່ງອັນແມ່ ຕ້ອງໄດ້ອັນເຮັດບ່ອນດັງໄຟໄວ້ເຄິ່ງກາງບໍ່? ນີ້ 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 ຫຼືວ່າເອົາອອກໄວ້ດັງຕ່າງຫາກ ຫຼືວ່າໃສ່ ດັງຕ່າງຫາກກໍໄດ້ ດັງຕ່າງຫາກກໍໄດ້. ຄັນເຮັດເຮືອນຄົວຢູ່ນອກແທ້ ເຮັດໄດ້. ໂອ້ ອັນນີ້ຈະດັງໄວ້ໃນເຮືອນແຫຼະເນາະ. ອັນມາຢູ່ປະຈຳເລີຍແມ່ນບໍ່? ແມ່ນແລ້ວ ຢູ່ຕະຫຼອດເລີຍແມ່ນບໍ່? ແມ່ນແລ້ວ ຢູ່ພີ້ນະ. ເຈົ້າ. ໂອ້ ໂດຍ ໂດຍ ພີ່ນ້ອງເພິ່ນຈະມາຢູ່ປະຈຳເລີຍເນາະ ພີ່ນ້ອງ. ມາຢູ່ເພື່ອເຮັດຢູ່ເຮັດກິນ ທຳການຜະລິດເນາະ. ໂດຍ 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 ເຮັດ ບໍ່ລ້ຽງ ນາເຮັດສວນຢູ່ນີ້. ໂດຍ ຢູ່ນີ້ນະ. ເຮືອນແທ້ກໍຢູ່ບ້ານ ຢູ່ບ້ານ. ໂດຍ ຈະມີສອງບ່ອນເນາະ. ໄປຢູ່ບ້ານແດ່ລະ ບ້ານໃຫຍ່ເນາະ ລະຈະມາຢູ່ບ້ານນ້ອຍນີ້ແດ່. ແຕ່ບ້ານເມືອງສະໜາມ. ເຈົ້າ ໂດຍ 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 ພີ່ນ້ອງເພິ່ນຈະຢູ່ ບ້ານໃຫຍ່ ຢູ່ສອງບ່ອນ ແຕ່ລະບ້ານເພິ່ນກໍຈະຢູ່ສອງບ່ອນເນາະ. ມັນມີບ້ານນ້ອຍ ບ້ານນ້ອຍເພື່ອຢູ່ເພື່ອທຳການຜະລິດ ຫຼັງຈາກແລ້ວ ແລ້ວກໍຈະໄປຢູ່ບ້ານໃຫຍ່ເນາະ ມີວຽກມີງານຈະຂຶ້ນໄປບ້ານໃຫຍ່. ໂດຍ ໂດຍ ນັກຮຽນຫຍັງກໍຂຶ້ນໄປ ນັກຮຽນກໍຢູ່ບ້ານພຸ້ນແຫຼະ. ນັກຮຽນຈະຂຶ້ນໄປຢູ່ບ້ານໃຫຍ່. ວັນເສົາວັນອາທິດເຂົາກໍລົງ ວັນເສົາວັນອາທິດລະຈະມາຢູ່ຈຸດນີ້ນີ້. ໂດຍ ຫາຢູ່ຫາກິນເດ້ ຢູ່ວັນ ມາ. ໂດຍ ແລ້ວຮອດວັນອາທິດແລ້ວກໍໄວ້ຮຽນ. ພີ່ນ້ອງເພິ່ນຈະມາຢູ່ເພື່ອຊອກຢູ່ຫາກິນເນາະ ຊອກຢູ່ຫາກິນ ແລະ ລ້ຽງສັດ ລ້ຽງສັດ ແລ້ວກໍ ເຈົ້າ ຈະມາຢູ່ຈຸດນີ້ນີ້ ເພື່ອສະດວກໃນການທຳມາຫາກິນ ເຮັດໄຮ່ເຮັດສວນເນາະ. ໂດຍ. ໂອ້ ແຕ່ ແມ່ຈ້ອງມານັ່ງໝໍ້ພີ້ເດີ ແມ່ຈ້ອງ ມາພີ້. ແມ່ຈ້ອງເພິ່ນມາ ນີ້ ເນາະ ນີ້ແຫຼະ. ໂດຍ ໄປຊ່ອນຫ້ວຍມາແລ້ວເດັກນ້ອຍ. ໂອ້ ໄປຊ່ອນຫ້ວຍມາແລ້ວ. ວຽກມາເຖິງໂຕ. ໂອ້ ໄດ້ບໍ່? ສະບາຍດີ. ເກືອບບໍ່ທັນເດ້ນີ້ນະ. ເຈົ້າ ມາເສີບ. ນີ້ ພໍ່ວັນແສງເນາະ. ເຈົ້າ. ໂອ້ ລູກສາວເດ້ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ໂອ້ ແມ່ຈ້ອງເພິ່ນ ແມ່ຍ່າ. ໂດຍ. ແຕ່ເຮົາເອີ້ນແມ່ຍ່ານີ້. ໂດຍ ໂດຍ. ເປັນເຈົ້າກົກເຈົ້າເຫຼົ່າຢູ່ບ້ານນີ້ເນາະ. ໂດຍ ໂດຍ. ໂອ້ ຈອງເພິ່ນມາສຸດແລ້ວກໍພໍດີມາເຈີເພິ່ນເນາະ. ເຈົ້າ. ສຸດນີ້ກໍມາເຫັນເພິ່ນຕື່ມ ເຈົ້າ ແຂງແຮງ. ເຈົ້າ. ໂອ້ ຄວາຍກໍລ້ຽງຄັນແມ່. ໂອ້ ລ້ຽງຄວາຍໃຫ້ແມ່ຫັ້ນເນາະ. ເອີ ແມ່ຈ້ອງມານັ່ງໝໍ້ພີ້ເດີ. ໂອ້ ບໍ່ເປັນຫຍັງເນາະ. ເອີ ຮ້ອນ ມັນລະດູຮ້ອນເນາະ. ເອີ ໂດຍ ໂດຍ ໂດຍ. ແມ່ຈ້ອງເພິ່ນກໍກິນເຫຼົ້າໄຫ້ເນາະ ກິນເຫຼົ້າຂາວແດ່ເນາະ. ກິນເຫຼົ້າຂາວ ພີ່ນ້ອງ. ເອີ ເອົານົມ ເພິ່ນກິນເຫຼົ້ານີ້ເກັ່ງກວ່າລູກກວ່າເຕົ້າຊັ້ນອີກ. ໂດຍ ໂດຍ ໂດຍ. ຢວງ ເຫຼົ້າຕົ້ມ ເຂົ້າມາເດີ ໄປກິນໄດ້ ເຫຼົ້າໄຫ້ເພິ່ນກໍກິນໄດ້. ໂອ້ ເພິ່ນກິນເຫຼົ້າໄຫ້ ເຫຼົ້າຂາວກໍກິນໄດ້ພີ່ນ້ອງ. ເບຍກໍກິນໄດ້. ພໍດີວ່າຂຶ້ນເຮືອນໃໝ່ເພິ່ນກໍມາຢາມ. ແຕ່ວ່າບໍ່ແມ່ນເຖົ້າເນາະ. ໂດຍ ໂດຍນະ. ບໍ່ເຖົ້າ ເນາະ. ກໍເກັ່ງກວ່າລູກຕື່ມ ເລື່ອງໄປເລື່ອງມາ ແບບ ໃສ່ແບບ ອາໄສເພິ່ນ. ໂດຍ ໃສ່ແບບວິຖີຊີວິດດັ້ງເດີມພີ່ນ້ອງ. ຂຶ້ນເຮືອນກໍຈະເອີ້ນພີ່ເອີ້ນນ້ອງມາເນາະ ເຫັນລາວໄຫ້ໜຶ່ງ ມີໄກ່ຕົວໜຶ່ງເນາະ ກໍຈະກັບມາເຕົ້າໂຮມກັນ ແລ້ວກໍເຮັດບາສີສູ່ຂວັນ ມັດຂວັນເລັກໆນ້ອຍໆຫັ້ນ ເພື່ອໃຫ້ຄອບຄົວນັ້ນຢູ່ດີມີສຸກ. ກິນ ເດີຂະໜົມໃຫ້ອີກ ຕົວຕາອີ ເອີ ອາປຽງນະ ຖ່າຍຕິ ມຶງໄປໂພສ ຖ່າຍຕິ ເອີ ໂຈກເລື່ອງໂຈກ ອາແບງໃນກຳນາເດີ ນີ້ກ່ຽວກັບ ຮ້ານນີ້ ເອີ ເດີບຸນນະ. ຫຼັງຈາກແລ້ວພິທີ ເພິ່ນຈະເອົາໄກ່ມາໃຫ້ອັນແຂກກິນເນາະ ສູ່ແຂກກິນພີ່ນ້ອງ. ນີ້ຈະມີເຂົ້າ ມີໄກ່ທີ່ເພິ່ນຂ້າເຮັດຂວັນຫັ້ນນະ ເອົາມາໃຫ້ແຂກກິນເນາະ. ບ່າວເສິກກໍໄດ້ກິນນຳເພິ່ນເນາະ ເພາະວ່າເປັນແຂກທີ່ມາຢາມ ມາຢ້ຽມຢາມເຮືອນຫຼັງໃໝ່ເນາະ. ແມ່ຈ້ອງເຂົ້າໄປໃນເດີ ແມ່ຈ້ອງເດີ. ມີພີ່ມີນ້ອງຫຼາຍຄົນເດ້ເນາະ ມາຂຶ້ນເຮືອນໃໝ່ພໍ່ຈ້ອງເນາະ ພໍ່ວັນແສງເນາະ. ນີ້ບ້ານມາ ບ່າວເສິກກໍໄດ້ຫຼາຍຈອກເຕີບເນາະ. ປົກປັກຮັກສາ ໂອ້ ອັນນີ້ ໂອ້ ໂດຍ ໂດຍ ນີ້ໄມ້ຊະແລ້ວຕະກຽງກັບກາດຕ່າງໆ ນີ້ອີຫັງນີ້ ເອີ ຈຸດຈຸກອດ ຈຸກຈຸກວ ມີອາກຈະຮ້ອນ ໂອ້ ພະຍາດບາດໄຂ້ ຄໍລີ ຄອງແດງ ທອກໄປນີ້ ນີ້ ຂ້ອຍພະຍາດເປັນນີ້ເນີ ທີ່ລັກຕົວນັ້ນ ຫາດກຳພູ ໂອ້ຍ ຍັງໄດ້ປັກຕາເຊົ້າ ຈະນຳດຶກດຳບັນ ໄປອ່າງໄປຊ່າງທາງນີ້ ງາມ ໄປຢາກຮອນໄດ້ກໍເຖິງແຕ່ເຖິງຕົ້ນ ເຖິງພັນເຖິງລູກ ໄດ້ເຄາະໄດ້ຄຳເຄຍມີຈະຕ້ອງໄດ້ເຄາະໄດ້ ສາທຸເດີ. ເອີ ນີ້ຄຳເດີ ນີ້ແມ່ນພີ່ພໍ່ຈ້ອງ ຫຼືວ່າພໍ່ເຖົ້າເພິ່ນເຮັດພິທີກຳຂຶ້ນເຮືອນໃໝ່ເນາະພີ່ນ້ອງ. ເພິ່ນຈະເຮັດແບບນັ້ນເລີຍພີ່ນ້ອງ. ຈະເປັນຮີດເປັນຄອງຂອງຊົນເຜົ່າໄປ ທີ່ເຄີຍນັບຖືກັນມາຕັ້ງແຕ່ດຶກດຳບັນ ຕັ້ງແຕ່ກີ້ແຕ່ກ່ອນເນາະ. ເພິ່ນຈະໃສ່ຕາແລ້ວເນາະ ຈະມີໂຊຍສອງອັນເນາະ ໂຊຍສອງອັນ ຈະມີຕາແລ້ວ ເພິ່ນຈະເອົາຫຼັກ ຝັງຫຼັກທີ່ໃກ້ກັບເສົາເຮືອນເນາະ ເຮືອນໃໝ່ນີ້ເນາະ ໃຫ້ຄ້ຳໃຫ້ຄູນເນາະ ແມ່ນພໍ່ຈ້ອງເນາະ. ເຈົ້າ ເຈົ້າ. ເອີ ພໍ່ຈ້ອງວ່າພາສາໄປເນາະ ລູກກໍບໍ່ຮູ້ນຳວ່າພໍ່ຈ້ອງເພິ່ນເວົ້າແນວໃດເນາະ. ຄວາມໝາຍຂອງພໍ່ຈ້ອງອັນທີ່ເວົ້າມາເມື່ອກີ້ນີ້ ພໍ່ຈ້ອງວ່າແນວໃດ? ເອົາແປ ຊະວ່າ ໂອ້ ຂໍໂທດ ອັນນີ້ມັນຕະຫຼອກຕະແຫຼວ ເຮົາປັກໄວ້ແລ້ວ ບູຊາໄວ້ນີ້ເປັນຫຼັກເປັນແຫຼ່ງ ແຕ່ວ່າຄວາມໝາຍວ່າ ເຮົາມີຢູ່ມີກິນ ເຮົາມີແກ່ນຮ່ອນຢູ່ນີ້ ບໍ່ໃຫ້ມີຜິດມີພາດມີປະຫວ່າງ ມາວ່າພະຍາດໄປໄຂ້ຫຍັງແຕ່ ຫຼືລົມຟ້າລົມ ຫຼືວ່າແນວອື່ນບໍ່ໃຫ້ເຂົ້ານະ. ໂດຍ ໂດຍ. ຢ່າໄວ້ ໂອ້ ວ່າເຈົ້າຂອງໄວ້ ເຮັດຕາມຮີດຕາມຄອງເຂົາໄປ. ໂດຍ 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 ໂດຍ. ນີ້ແຫຼະເນາະ ຈະເປັນຮີດເປັນຄອງຂອງຊົນເຜົ່າໄປ ທີ່ເຄີຍນັບຖືກັນມາຕັ້ງແຕ່ດຶກດຳບັນເນາະ ຕັ້ງແຕ່ ປີແຕ່ກ່ອນເນາະ. ຊັ້ນຄລິບນີ້ມາຮອດນີ້ກະໝົດພຽງເທົ່ານີ້. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງວິຖີຊາວບ້ານ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.